ສະບາຍດີພີ່ນ້ອງ, ມື້ນີ້ສາວຫຼ້າຊິພາມາເຮັດເຂົ້າໂພດຫໍ່ກາບເນາະ, ພາມາປະສົມວິທີທຳເຂົ້າໂພດຫໍ່ກາບ. ມາທຸກຄົນ, ເຮົາມາເລີ່ມປະສົມກັນເລີຍເນາະ. ອັນນີ້ກໍຊິເປັນນ້ຳຕານຊາຍ, ກະທິ ແລ້ວກະເຂົ້າເນາະ, ເຂົ້າທີ່ສາວຫຼ້າບົດຕຳມາຮຽບຮ້ອຍເນາະ. ອັນນີ້ຕຳເອົາ, ສາວຫຼ້າຕຳເອົາເນາະ. ເຂົ້າເຮົາໄປແຊ່ນ້ຳແລ້ວກໍມາ ມັນໃນແລ້ວກໍເອົາມາຕຳເນາະ. ນີ້ກໍເປັນເຂົ້າໂພດ ນີ້ສາວຫຼ້າຊອຍຮຽບຮ້ອຍແລ້ວ. ຕອນຊອຍສາວຫຼ້າກໍບໍ່ໄດ້ຖ່າຍເນາະ. ນີ້ສາວຫຼ້າຊິເອົາໃຫ້ເບິ່ງ, ຊອຍມາຮຽບຮ້ອຍແລ້ວພີ່ນ້ອງ, ເຂົ້າໂພດເຫຼືອງເຮົາເນາະ. ດຽວເຮົາຈະມາປະສົມກັນເນາະ, ດຽວຈະມາປະສົມໃຫ້ເບິ່ງພີ່ນ້ອງ. ນ້ຳຕານຊາຍນີ້ສາວຫຼ້າໃສ່ສາມບ່ວງ ສາມທັບພີເນາະ, ສາມທັບພີ. ອັນນີ້ເຂົ້ານີ້ກໍຊິປະມານໂລໜຶ່ງເນາະ. ນີ້ສາລີເຮົາກະປະມານ 10 ກວ່າຝັກພີ່ນ້ອງ, ສາວຫຼ້າຊອຍນີ້ 10 ກວ່າຝັກເນາະ. ມາປະສົມເລີຍພີ່ນ້ອງ. ກ່ອນອື່ນໝົດເຮົາກໍມາໂລຍເຂົ້າ, ໂລຍເຂົ້າທີ່ຕຳມາເນາະ. ໃສ່ເຂົ້າໜຽວເດີພີ່ນ້ອງ, ມັນຈະແຊບ, ບໍ່ໄດ້ໃສ່ແປ້ງເນາະ, ສາວຫຼ້າບໍ່ໄດ້ໃສ່ແປ້ງ. ແລ້ວກະມາໃສ່ນ້ຳຕານລົງໄປ, ໃຜມັກຫວານກະໃສ່ຫວານເນາະ, ໃຜບໍ່ມັກຫວານກະບໍ່ໃສ່ຫວານ. ສາວຫຼ້າຊິຢ້ານມັນຫວານເກີນ, ສາວຫຼ້າຊິເອົາໄວ້ໜ້ອຍໜຶ່ງ. ດຽວຖ້າບໍ່ຫວານ ເຮົາຄຸກເຂົ້າກັນແລ້ວມັນບໍ່ຫວານ ແລ້ວເຮົາກະຈະມາຕື່ມໃສ່ອີກໄດ້ເນາະ. ອັນນີ້ກະເປັນເກືອເນາະ 1 ຊ້ອນຊາ, 1 ຊ້ອນຊາໃສ່ລົງໄປເລີຍ. ມາທຸກຄົນ, ຫຼັງຈາກທີ່ເຮົາປະສົມເຄື່ອງລົງແລ້ວເນາະ, ເຮົາກໍຈະມາຄຸກໃຫ້ເຂົ້າກັນກ່ອນ. ຖ້າມີໝາກພ້າວເນາະ ກໍຂູດໝາກພ້າວໃສ່, ແຕ່ວ່າມື້ນີ້ສາວຫຼ້າບໍ່ໄດ້ໃສ່ໝາກພ້າວເນາະ. ຄຸກໃຫ້ເຂົ້າກັນ. ລົນໃຫ້ເຂົ້າກັນກ່ອນເນາະ, ແລ້ວເຮົາຈະມາໃສ່ກະທິນຳຫຼັງເນາະ ເພື່ອບໍ່ໃຫ້ມັນເປັນນ້ຳຫັ້ນນະທຸກຄົນ. ລົນນ້ຳຕານໃສ່ກ່ອນເນາະ. ສາວຫຼ້າເບິ່ງຄືຊິບໍ່ຊົງຫວານປານໃດພີ່ນ້ອງ. ຕື່ມລົງໄປ. ຫຼັງຈາກນັ້ນເຮົາກໍຈະມາໃສ່ກະທິລົງໄປ. ກະທິ ສາວຫຼ້າໃສ່ເຄິ່ງກ່ອງເນາະ. ນີ້ເຮົາໃສ່ກະທິລົງໄປແລ້ວ ມັນກະໄດ້ກິ່ນຫອມຂຶ້ນມາແລ້ວເນາະ, ກິ່ນຫອມນ້ຳກະທິຂຶ້ນມາເລີຍພີ່ນ້ອງ. ດຽວເຮົາຈະໄປເບິ່ງວິທີຫໍ່ກັນເນາະ. ເຮົາຈະເອົາກາບຂອງສາລີມາຫໍ່ເນາະ, ເກັບຂົນສາລີອອກ, ເກັບໝອຍສາລີອອກກ່ອນ. ເຂົາເອີ້ນຈັ່ງໃດບຸ ຢູ່ໃນໝາກສາລີ. ມັນຈະເປັນນ້ຳເດີ ຖ້າເຮົາໃສ່ກະທິລົງໄປເນາະ, ນ້ຳກະທິກະອອກ. ລົນໜ້ອຍໜຶ່ງກໍນ້ຳກະທິກະອອກພີ່ນ້ອງ. ບໍ່ຢາກຫວານປານໃດພີ່ນ້ອງ, ເຮົາຕ້ອງເຮັດຫວານມັນ ມັນຈຶ່ງແຊບເນາະ. ດຽວສາວຫຼ້າຊິມາຕື່ມນ້ຳຕານໃສ່ອີກຈັກໜຶ່ງທັບພີເນາະ. ລົນໃຫ້ເຂົ້າກັນກ່ອນທຸກຄົນ. ນ້ຳຕານເປື່ອຍ, ນ້ຳຕານເປື່ອຍ ນ້ຳກະທິ ມັນກໍເລີຍເປັນນ້ຳເດີທຸກຄົນເດີ. ແຕ່ເຮົາຈະບໍ່ເອົາ ເວລາຫໍ່ເຮົາຈະບໍ່ເອົາເນາະ ນ້ຳມັນ ເພື່ອໄປໜຶ້ງມັນຈະບໍ່ແຊະ. ດຽວໄປເບິ່ງກັນຕອນຫໍ່ອີກພີ່ນ້ອງ. ມາທຸກຄົນ ບັດນີ້ມາເບິ່ງວິທີການຫໍ່ເນາະ ການຫໍ່ເຂົ້າໂພດຂອງສາວຫຼ້າເນາະ. ນີ້ຊິເອົາອັນກາບມັນມາຈັ່ງຊີ້ເນາະ ເຮົາກໍມາໃສ່ນ້ຳມັນ ມາໃສ່ນ້ຳມັນເນາະ ເອົາກາບມັນມາແລ້ວມາໃສ່ນ້ຳມັນແບບຊີ້ເນາະ ເພື່ອບໍ່ໃຫ້ເຂົ້າໂພດ ເວລາເຮົາໜຶ້ງມາແລ້ວບໍ່ໃຫ້ມັນຕິດກາບເນາະ. ໃສ່ບ່ວງໜຶ່ງ ອາດຊິບໍ່ໄດ້ໃສ່ສົບມື ເພາະວ່າບໍ່ໄດ້ຈັບອັນນັ້ນເນາະ. ນີ້ເຮົາກໍມາພັບໄປຊີ້ ກໍຊິໄດ້ປະມານນີ້ແຫຼະທຸກຄົນ. ເອົາກາບ ແກະກາບມາຫໍ່ເນາະ ງ່າຍໆ. ນີ້ຄືວິທີຫໍ່ເຂົ້າໂພດ ຫໍ່ກາບເນາະ. ໃຜເຄີຍກິນບໍ່ທຸກຄົນ? ແມ່ນໃຜເຄີຍເຮັດກິນຢູ່ບໍ່? ເຮັດກິນຄືສາວຫຼ້າຢູ່ບໍ່? ໃຜບໍ່ເຄີຍເຮັດກໍສາມາດເບິ່ງວິທີຂອງສາວຫຼ້າເຮັດໄດ້ເນາະ. ນີ້ເຮົາກໍມາພັບປະມານນີ້ເນາະ ກໍໄດ້ໜ້າຕາປະມານນີ້ແຫຼະທຸກຄົນ. ອອກໄປເລື້ອຍໆທຸກຄົນ ເຮັດແລ້ວພຸ້ນແຫຼະເນາະ. ເວລາຊິຫໍ່ກະຕ້ອງໄດ້ທານ້ຳມັນ ຕ້ອງໄດ້ທານ້ຳມັນຕະຫຼອດເນາະ ເພື່ອບໍ່ໃຫ້ເຂົ້າໂພດຕິດກາບ. ກາບເຂົ້າໂພດກໍມັນຫ່ຽວແຫຼະທຸກຄົນ ມັນກໍເລີຍຢາກກຸບເຂົ້າ. ໃສ່ເຂົ້າໄປ 2 ຊ້ອນ ແປງໃຫ້ສວຍໆງາມໆ ແລ້ວກໍຫໍ່ໄດ້ເລີຍ ກໍພັບໄປນີ້ ນີ້ ໄດ້ໜ້າຕາປະມານນີ້ເນາະ. ງ່າຍໆທຸກຄົນ ໃຜບໍ່ເປັນເຮັດກໍສາມາດເຮັດໄດ້. ເບິ່ງວິທີເຮັດງ່າຍໆ ຫໍ່ເຂົ້າໂພດ ເຂົ້າໂພດຫໍ່ກາບ ຫຼືວ່າສາລີຫໍ່ກາບຫັ້ນແຫຼະ. ບ້ານສາວຫຼ້າເລີຍເອີ້ນສາລີຫໍ່ກາບເນາະ. ດຽວເຮົາໄປເບິ່ງກັນຕອນໜຶ້ງອີກທຸກຄົນ ອອກມາໜ້າຕາຊິປະມານໃດເນາະ. ສາວຫຼ້າຂໍໄປຫໍ່ ໄປຫໍ່ກ່ອນທຸກຄົນ ດຽວໄປເບິ່ງຕອນໜຶ້ງອີກເນາະ. ນີ້ ເອົາປະມານນີ້ແຫຼະ. ຂູໃຫ້ມັນ ສາວຫຼ້າບໍ່ໄດ້ເອົາເນາະນ້ຳມັນ ເພາະວ່າຖ້າເຮົາເອົານ້ຳມັນໄປໃສ່ແລ້ວ ເວລາເຮົາໄປໜຶ້ງລະ ມັນຊິແຊະຫັ້ນນະທຸກຄົນ ມັນຈະບໍ່ຜົງເນາະ ມັນຈະແຊະ. ນີ້ ເຮັດກິນກໍໄດ້ ເຮັດຂາຍກໍໄດ້ທຸກຄົນ ສາມາດເຮັດກິນເຮັດຂາຍໄດ້ເນາະ ສ້າງເປັນອາຊີບໄດ້. ນີ້ຄືເຂົ້າໂພດຫໍ່ກາບ. ດຽວໄປເບິ່ງຕອນໜຶ້ງເນາະ ສາວຫຼ້າຊິຖ່າຍໃຫ້ເບິ່ງຕອນໜຶ້ງອີກ. ສາວຫຼ້າຂໍໂຕໄປຫໍ່ກ່ອນທຸກຄົນ ນີ້ເນາະ. ມາທຸກຄົນ ສາວຫຼ້າໜຶ້ງແລ້ວເນາະ ຈົນຄ່ຳ. ວ້າວ ສຸກແລ້ວທຸກຄົນ. ນີ້ ສາວຫຼ້າໜຶ້ງສຸກແລ້ວເນາະ. ດຽວເຮົາກໍຈະມາປິດແກັສກັນເລີຍ. ໄປເບິ່ງຕອນປຸງກ່ອນພີ່ນ້ອງ. ນີ້ ຫຼັງຈາກສາວຫຼ້າຫໍ່ແລ້ວເນາະ ຫໍ່ແລ້ວ ແລ້ວກໍໜຶ້ງແລ້ວລຽບຮ້ອຍແລ້ວທຸກຄົນ. ຕອນນີ້ສຸກເປັນທີ່ລຽບຮ້ອຍແລ້ວຈ້າ. ເປັນຕາໜ້າກິນບໍ່ພີ່ນ້ອງ ສາລີຫໍ່ກາບເນາະ. ນີ້ ດຽວສາວຫຼ້າແກະໃຫ້ເບິ່ງກ່ອນທຸກຄົນ. ດຽວສາວຫຼ້າຊິມາແກະໃຫ້ເບິ່ງຫໍ່ໜຶ່ງທຸກຄົນ. ແບບຮ້ອນໆເລີຍເນາະ. ນີ້ ໜ້າຕາກໍຊິປະມານນີ້ແຫຼະທຸກຄົນ. ຖືວ່າ ວ່າສຳເລັດເສັດສິ້ນແລ້ວເນາະ. ກະໃຜທີ່ແວະເຂົ້າມາຫາເບິ່ງຮັບຊົມ ກະຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງແຮງໃຈໃຫ້ສາວຫຼ້າແດ່ເດີທຸກຄົນ. ອັນນີ້ຄືວິທີເຮັດສາລີຫໍ່ກາບ ຫຼືວ່າເຂົ້າໂພດຫໍ່ກາບແຫຼະເນາະ. ນີ້ກະຊິໄດ້ອອກມາໜ້າຕາປະມານນີ້ແຫຼະເນາະ. ກະຂໍຂອບໃຈທຸກຄົນເນາະ ທີ່ແວະເຂົ້າມາຫາເບິ່ງຮັບຊົມ. ພໍ້ກັນຄລິບໜ້າ ເມນູໜ້າທຸກຄົນ. ບາຍບາຍເດີ.